ສະບາຍດີພີ່ນ້ອງເນາະ, ທັກທາຍສະບາຍດີພີ່ນ້ອງຝັ່ງລາວ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກະມາອັບເດດເຮືອນນ້ອງເບີຍຄືເກົ່າຫັ້ນແຫຼະພີ່ນ້ອງເນາະ. ຕອນນີ້ກະສຳເລັດແລ້ວເນາະພີ່ນ້ອງເນາະ, ແຕ່ວ່າສັງກະສີຍັງບໍ່ພໍເນາະ. ເພິ່ນວ່າສອງແຜ່ນພີ່ນ້ອງ ວ້າໂຕ ບໍ່ພໍເນາະພີ່ນ້ອງ. ນີ້ຍັງໜ້ອຍໜຶ່ງພີ່ນ້ອງເນາະ, ທາງຊ່າງເພິ່ນກະຄິດໄລ່ຜິດພີ່ນ້ອງເນາະ. ເພິ່ນວ່າ 11 ແຜ່ນ ບັດເຮັດຕົວຈິງພັດໄດ້ 12 ແຜ່ນພີ່ນ້ອງເນາະ, 13 ແຜ່ນພີ່ນ້ອງເນາະ, 13 ແຜ່ນພໍດີພີ່ນ້ອງເອີຍ. ໂອ້ ຄັກອີ່ຫຼີພີ່ນ້ອງ. ກະຄືມື້ນີ້ເນາະ ທາງບ່າວບົວກະຊິມາຖາມໃຫ້ຊ່າງເພິ່ນເນາະພີ່ນ້ອງເນາະ, ໃຫ້ຊ່າງເພິ່ນນີ້ເທ ແລ້ວກະໃສ່ປະຕູເບິດພີ່ນ້ອງເນາະ. ພີ່ນ້ອງເອີຍ ເພິ່ນກະກໍ່ລຽບຮ້ອຍພີ່ນ້ອງ ເຮືອນເນາະ, ຮົ່ມບາດນີ້ ສະບາຍເລີຍພີ່ນ້ອງເອີຍ. ຄັກ ເພິ່ນເຮັດພີ່ນ້ອງ ລະອຽດເນາະ, ຊ່າງເພິ່ນເຮັດພີ່ນ້ອງເອີຍ ລະອຽດແລ້ວກະໄວນຳພີ່ນ້ອງເອີຍ ໄວນຳເນາະ. ນີ້ ງາມພີ່ນ້ອງເອີຍ. ເພິ່ນ ບາດນີ້ເພິ່ນກະຊິໄດ້ແອ້ມແລ້ວເດ້ພີ່ນ້ອງເອີຍ ມື້ນີ້. ຮະ ປູຄອນກຣີດ ປູຄອນກຣີດຕອກ ນັ້ນກະ ປູຕອກຊີມັງ. ໂອເຄເນາະພີ່ນ້ອງ, ກະຄືທາງບ່າວບົວກະຊິຖາມທາງຊ່າງເພິ່ນເນາະພີ່ນ້ອງເນາະ ວ່າເພິ່ນຊິເທແບບວ່າເນາະ ທັງໃສ່ປະຕູ ແລ້ວກະເທເນາະພີ່ນ້ອງ ເທພື້ນຫັ້ນເນາະ. ຄິດວ່າເທົ່າໃດຊ່າງ? ຂໍນຳຈັກ 300,000 ໄດ້ບໍ່? ໄດ້ຢູ່ເນາະ. 300,000 ພີ່ນ້ອງ, ເຮົາຊິໃຫ້ເພິ່ນໃສ່ປະຕູ ແລ້ວກະໜ້າຕ່າງພີ່ນ້ອງເນາະ 300,000 ແລ້ວກະເທນຳພີ່ນ້ອງເນາະ, ເທປູນໃຫ້ລຽບຮ້ອຍພີ່ນ້ອງ ແລ້ວກະແອ້ມແປນເບິດພີ່ນ້ອງ ຄົບທຸກຢ່າງ. ຄິດວ່າໄດ້ເນາະ? ໄດ້ເນາະ. ໂອເຄ ໂອເຄ ຈັດການ ເອົາໃຫ້ຈັດການເລີຍພີ່ນ້ອງເອີຍ, ຈັ່ງເສັດໆໄວເນາະພີ່ນ້ອງ. 300,000 ກີບພີ່ນ້ອງເອີຍ, ເທແລ້ວກະໃສ່ປະຕູເນາະພີ່ນ້ອງ. ໃສ່ປະຕູ ຍັງຫຼາຍຢ່າງຢູ່ພີ່ນ້ອງ. ແຕ່ວ່າສັງກະສີບ່າວບົວກະຊິຊື້ມາໃສ່ອີກ ຍັງສອງແຜ່ນພີ່ນ້ອງ ບໍ່ພໍເນາະ, ສອງແຜ່ນ ຍັງຫຼາຍຢູ່ພີ່ນ້ອງເອີຍ. ລາຄາເຮົາຮູ້ລຽບຮ້ອຍແລ້ວພີ່ນ້ອງເນາະ. ນີ້ກະງາມ ເພິ່ນເຮັດງາມພີ່ນ້ອງເອີຍ. ຍົກໂປ້ເລີຍແບບນີ້ນະ. ທາງແມ່ເພິ່ນກຳລັງພັບເຄື່ອງແລ້ວບາດນີ້. ສະບາຍດີ. ສະບາຍດີເດີ. ໂດຍ ພັບເຄື່ອງຊິເມືອແລ້ວເນາະ. ໂດຍ. ພັບໄວ້ມື້ອື່ນບໍ່ ຫຼືວ່າຊິເມືອຕອນນີ້? ມື້ອື່ນ. ມື້ນີ້ແຫຼະ. ປ້າ ມື້ນີ້. ໂດຍ. ປ້າໂທ້ ມີພີ່ນ້ອງບໍ່ຊິໄປນອນຢູ່? ມີ ເຮືອນຫຼັງແມ່ເຂົາຢູ່ພຸ້ນ. ໂດຍ ໂດຍ. ແລ້ວມື້ອື່ນກໍລຸກແຕ່ເຊົ້າກໍ ເດີນທາງຕໍ່ເລີຍ. ໂດຍ. ນີ້ເຮືອນຫຼັງແມ່ເຂົາຢູ່ພຸ້ນ. ກໍບໍ່ໄດ້ໄກປານໃດເນາະ ເນາະ ປະມານມື້ປາຍນີ້ແຫຼະ. ມື້ປາຍ. ພີ່ນ້ອງ ທາງແມ່ເພິ່ນກຳລັງຕຽມໂຕຊິໄດ້ເມືອໄດ໋ພີ່ນ້ອງເອີຍ. ໂອ້ຍ ໂຕ ເຈັບໄຂ້ເນາະເຮີ້ຍ ເປັນໄດ້ເລີຍ. ທັງພໍ່ເພິ່ນກໍບໍ່ສະບາຍພີ່ນ້ອງເອີຍ ເພິ່ນວ່າ. ທັງພໍ່ກໍບໍ່ສະບາຍ ທັງແມ່ທັງພຸ້ນກໍບໍ່ສະບາຍ ຈັກຊິເຮັດແນວໃດກັນກໍໄດ້. ພີ່ນ້ອງເອີຍ. ໃຊ່ນ້ອງເບີຍ? ອັນເບີຍນອນ. ນອນບໍ່? ມັນເມື່ອຍ ມັນລົງຂຶ້ນໄປຫົດອັນເຕົາມາ. ເພາະວ່າຊິໄປຊື້ສັງກະສີຫັ້ນນະ ຍັງສອງແຜ່ນ. ພີ່ນ້ອງເອີຍ. ຄືໃສ່ສັງກະສີເນາະ. ໄດ້ບຸບບັບບຸບບັບ. ກໍທາງພໍ່ເພິ່ນກໍຊິໄດ້ເມືອໄວຢູ່ບໍ່ພໍ່? ໄວຢູ່ເນາະ. ໂດຍ ສະບາຍດີ ສະບາຍດີເນາະ. ປ້າດໂທ້ ພີ່ນ້ອງ ທາງພໍ່ເພິ່ນກໍບໍ່ສະບາຍເພິ່ນວ່າເນາະ. ເອົ້າ ເຕົາລຸແລ້ວບໍ່? ປັດແລ້ວ ຮຽບຮ້ອຍ ເຕົາເພິ່ນພີ່ນ້ອງ. ເອົາ ພີ່ນ້ອງເນາະ ທາງບ່າວບົວກໍຍັງຊິໄປຊື້ສັງກະສີກ່ອນ ຈັ່ງ ຄັນວ່າຊຸມເຈົ້າຊິເມືອມື້ນີ້ ຫຼືວ່າມື້ອື່ນ ມື້ນີ້ບໍ່ ຄິດວ່າຊິໄປນອນພຸ້ນເລີຍ? ເພາະວ່າມັນຄ່ຳແລ້ວເດ້. ຄ່ຳແລ້ວເດ້ 1 ໂມງແລ້ວ. ເຖິງຮອດຖະໜົນບໍ່ທຳມະດາ. ແມ່ນ ຄິດວ່າມື້ອື່ນຕອນເຊົ້າດີກວ່າ ຄິດວ່າເນາະ. ໂດຍ ຕຽມໄວ້ນະ ຕຽມໄວ້. ພໍດີບ່າວບົວກໍຊິໃຫ້ເພິ່ນ ພີ່ນ້ອງເອີຍ. ດຽວບ່າວບົວຍັງຊິລົງໄປຊື້ອັນນ່າ ສັງກະສີອີກສອງແຜ່ນເນາະ. ທາງຊ່າງເພິ່ນກໍຄິດໄລ່ບໍ່ຖືກເນາະ ຄິດວ່າ 11 ແຜ່ນເພິ່ນວ່າ ເຮົາກໍຊື້ 11 ເນາະ. ມັນບໍ່ພໍບໍ່? ໂຕ ພີ່ນ້ອງ ແມ່ເພິ່ນກໍພັບເຄື່ອງແລ້ວບັດນີ້ພີ່ນ້ອງ ຊິເມືອອີ່ຫຼີ. ໂອເຄ ພີ່ນ້ອງເອີຍ ປະມານນີ້ເນາະພີ່ນ້ອງ ກຳລັງລົງມື. ນີ້ພີ່ນ້ອງເນາະ ຮຽບຮ້ອຍແລ້ວເນາະພີ່ນ້ອງເອີຍ ເພິ່ນເຮັດ. ກໍຄືບ່າວບົວກະໄດ້ຈ້າງເພິ່ນເນາະພີ່ນ້ອງເນາະ ໄດ້ຈ້າງເພິ່ນຂໍນຳຊ່າງຫັ້ນແຫຼະພີ່ນ້ອງເອີຍ ກໍຄືທັງເພ ແລ້ວກະໃສ່ປະຕູເນາະພີ່ນ້ອງ ໃສ່ປະຕູເບິດຫັ້ນນະ ປະຕູນອກປະຕູໃນເບິດພີ່ນ້ອງ. ບ່າວບົວຊິໃສ່ປະຕູໂຕນີ້ເນາະ ແລ້ວກະໜ້າຕ່າງພີ່ນ້ອງ ກະຄືຂໍນຳເພິ່ນເນາະ 300,000 ກີບພີ່ນ້ອງເອີຍ ໃຫ້ເພິ່ນເຮັດຮຽບຮ້ອຍພີ່ນ້ອງເນາະ. ພີ່ນ້ອງເອີຍນີ້ ແຕ່ທາງແມ່ເພິ່ນກໍຊິໄດ້ເມືອແລ້ວມື້ອື່ນ ເພິ່ນວ່າມື້ບໍ່ທັນພີ່ນ້ອງເອີຍ ມື້ນີ້ ໂຕ ພີ່ນ້ອງເອີຍ ງາມພີ່ນ້ອງ ບໍ່ໄດ້ງາມ. ຄັກໆ ພີ່ນ້ອງ ມື້ນີ້. ໄວອີ່ຫຼີຊ່າງເພິ່ນເຮັດພີ່ນ້ອງເອີຍ. ກະໂອເຄເນາະພີ່ນ້ອງ ຕອນນີ້ກະບ້ານນ້ອງເບີຍກະເຫຼືອຍັງສອງແຜ່ນເນາະພີ່ນ້ອງ ທີ່ຍັງບໍ່ພໍເນາະ. ພີ່ນ້ອງເອີຍ ທາງແມ່ເພິ່ນກໍຊິໄດ້ເມືອບ້ານແລ້ວພີ່ນ້ອງ ມື້ອື່ນ ແຕ່ວ່າມື້ນີ້ບໍ່ທັນພີ່ນ້ອງເນາະ. ມື້ອື່ນເພິ່ນວ່າຊິໄດ້ເມືອພີ່ນ້ອງເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວບົວກໍຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວບົວກໍຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເນາະ.